ນີ້ຫາກິນໃໝ່ໆເລີຍ. ໂອ້ ດິບກໍຍັງມັນກິນໄດ້ ມັນບໍ່ຂະໜາດທີ່ມັນສຸກດີນະ. ເຮົາຢາກສອນໃຫ້ພີ່ນ້ອງວິທີໃນການປູກເປແບບງ່າຍໆ ທຸກຄົນ. ກໍຄືເປັນວິທີຂອງປະທານລຸງໂຮຕອນສະໄໝສົງຄາມ. ສຽງອະໄລວະ? ເອົາ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຕີມຄົນນ້ອຍທຸກຄົນ. ຕອນນີ້ບ່າວເຕີມພ້ອມດ້ວຍນ້ອງເຂີຍ ຈະພາຂຶ້ນພູທຸກຄົນ ໄປຫາຂອງກິນຢູ່ໃນປ່າໃນດົງນະ. ຕອນນີ້ເປົ້າໝາຍ ແລະ ຈຸດປະສົງກໍຄືເຮົາໄປນອນຄືນໜຶ່ງນະ ທີ່ພູອາບອຍທຸກຄົນ. ນີ້ ໄປຫາຂອງຢາກຂອງກິນຕາມປ່າຕາມດົງຕາມທຳມະຊາດນີ້ແຫຼະ. ດຽວນີ້ບັນຍາກາດຍັງຢູ່ທີ່ໝູ່ບ້ານເທື່ອ ກະກຳລັງອອກເດີນທາງນະ. Lima zong te dong akoh tu tika. Te ndo ta ntu handphone. ປະມານ 4 ກິໂລ. ໂອ້ໂຫ ໂຕມາ ໂຕມາທາງ ໂຕມາ ກອງກິນເລີຍ. ໂອ້ ໄປເບິ່ງໝາກເນາະ ຈະມີກະຮອກ ມີນົກອື່ນໆ. ຮະ? ອໍ ເອົາ ອັນນີ້ໄປກັບນາຍພານໄດ໋. ອັນນີ້ຈະເປັນນາຍພານໝູ່ບ້ານຕຶບເໜືອໄດ໋. ເປັນແນວໃດ ເຮັດຊ່ອງຢູທູບຄືກັນບໍ່? ແມ່ນ ກຳລັງຈະເຮັດແລ້ວ ກຳລັງຢາກສ້າງ. ແນວໃດ ຊ່ອງຢູທູບຊື່ແນວໃດ? ບ່າວເງິນ ຄົນຫາກິນ ຫຼືວ່າຄົນເຂົ້າປ່າ. ໂອເຄ ປະມານກິນເລີຍ. ໂອເຄ ເພາະວ່າເພິ່ນກະເປັນຄົນມັກເຂົ້າປ່າເຂົ້າດົງ ຜູ້ດຽວກະໄປນອນຢູ່ປ່າຢູ່ດົງໄດ້ ບໍ່ຄືເຮົາທຸກຄົນ. ເຮົາກະເປັນຄົນຂີ້ຢ້ານແດ່ນະ ເຂົ້າປ່າກະເຂົ້າຢູ່ ແຕ່ວ່າມັນບໍ່ເຂົ້າແບບວ່າ ຄືເພິ່ນເຂົ້ານີ້ນອນໝົດຄືນຢູ່ປ່າເລິກກະ ແບບວ່ານອນຜູ້ດຽວກະກ້າແບບນັ້ນນະ. ບໍ່ຮູ້ວ່າປະມານຈັກໂມງເຮົາຮອດໄດ໋. 4 ກິໂລແຕ່ນີ້ຂຶ້ນໄປພຸ້ນ. ເອົາ ທຸກຄົນ ຕອນນີ້ຍັງຮອດເຄິ່ງທາງທຸກຄົນນະ ພັກຜ່ອນກ່ອນ ເມື່ອຍ. ຂຶ້ນພູຢູ່ເຂດນີ້ມັນພູອີ່ຫຼີໄດ໋ ເພາະເສັ້ນທາງເຂົາສູງຊັນນະ ຕ້ອງຂຶ້ນຄ່ອຍລົງຄ່ອຍທຸກຄົນ ຍາກ. ບໍ່ຄືພູໃນເຂດທົ່ງພຽງ ມັນມີແຕ່ປ່າດົງຊື່ໆ ມັນບໍ່ໄດ້ຂຶ້ນແບບນີ້ນະ. ນີ້ເຮົາກໍຕ້ອງພັກປະມານສາມຈຸດ ສີ່ຈຸດນີ້ແຫຼະທຸກຄົນນະ ເຖິງຈະຮອດນະ ຈຸດເປົ້າໝາຍຂອງເຮົາ 4 ກິໂລໄດ໋. ເຖິງຈະຮອດເປົ້າໝາຍນັ້ນຫັ້ນນະ. ແຕ່ວ່າ 4 ກິໂລເຮົາຕ້ອງຍ່າງຂຶ້ນພູນີ້ ພີ່ນ້ອງຄິດໄລ່ເບິ່ງວ່າຈັກສະຖານທີ່ເຮົາຕ້ອງພັກຫັ້ນນະ. ຢູ່ຈຸດນີ້ກໍແມ່ນບໍ່ນ້ຳຂອງຊາວບ້ານບ້ານຕຶບເໜືອ ທີ່ເຂົາເຈົ້າເອົາມາແຕ່ພູໄດ໋. ອັນນີ້ນ້ຳຢູ່ໃນເຂດນີ້ ເຂົາເຈົ້າມັກຈະເອົາແມ່ນນ້ຳມາແຕ່ພູເດ້ ບໍ່ແມ່ນທຳມະດາເດ້ທຸກຄົນ. ນີ້ນ້ຳສະອາດສະອ້າງ ປອດໄພສານພິດນະ. ນີ້ນ້ຳມັນອອກຈາກຕົ້ນໄມ້ ຈາກໂງ່ນຫີນນະ. ນີ້ ພັກກິນນ້ຳກ່ອນ. ນີ້ ນີ້ນະ ສະອາດ. ໂອ້ໂຫ ໃສຂະໜາດເນາະ. ນີ້ ກິນນ້ຳແບບ ແບບດັ້ງເດີມ ແບບນາຍພານກິນ. ນີ້ ເວລາເຂົ້າປ່າເຂົ້າດົງ ເຮົາບໍ່ຕ້ອງຊອກຫາຈອກນະທຸກຄົນ. ນີ້ ເອົາອັນນີ້ແຫຼະ. ໂນດ ດອກແວນກະນາງເດີ. ຍັງບໍ່ແວນລອງຈຸງດອກ. ແວນຕະອັນເອີຍ ແວນກະນາງແຊບບໍ່? ແປເຮີຍກີປະມານ 80 ລາໂຊບໍ່. ມາຈຸງໝູ່ບ້ານດົນເລີຍ. ບົນງັດເດືອນ 4. ເລີຍງັດເລີຍເດືອນ 4 ທັນມາກຶບກຶບກຸມມາເລີຍບົນງັດເລີຍ. ສະແດງ ບົນງ່າຍໜຶ່ງໄປດອກ ພາເວລາລຸງ. ອໍ ອັນນີ້ຈະເປັນບໍ່ທີ່ຍາມແລ້ງສ່ຳໃດກໍມັນບໍ່ແຫ້ງທຸກຄົນ ແຕ່ວ່າຖ້າຮອດລະດູຍາມແລ້ງກະຍັງໄຫຼຢູ່ ແຕ່ວ່າມັນນ້ອຍນະ ແຕ່ວ່າຊາວບ້ານກໍຍັງໃຊ້ໄດ້. ຖ້າວ່າເຮົາເຫັນຂາດນີ້ກໍບໍ່ແມ່ນວ່າຂາດຍ້ອນວ່າບົກຢູ່ໃນບໍ່ຂອງມັນກໍບໍ່ແມ່ນ ແຕ່ວ່າອັນໜຶ່ງກະທໍ່ມັນເພ ບໍ່ອາດຈະຮົ່ວຈະແຕກປະມານນີ້ແຫຼະທຸກຄົນ ເລີຍຊາວບ້ານເຂົາເຈົ້າສ້ອມແປງບໍ່ທັນຫັ້ນນະ. ອັນນີ້ຈະເປັນບໍ່ໃນບ້ານຕຶບເໜືອທີ່ມີ 35 ຄອບຄົວເຈົ້າຂອງໄດ໋. ນີ້ ປະມານຈັກປີແລ້ວເຂົາໃຊ້ນ້ຳອັນນີ້? ຕັ້ງແຕ່ປີ 2013. ໂອ້ ແຕ່ປີ 2013 ພຸ້ນເນາະ ທີ່ເຂົາເຈົ້າເລີ່ມມາກໍ່ສ້າງຢູ່ນີ້ນະທຸກຄົນ. ສ້ອມແປງ ອັນນີ້ຫາກໍສ້ອມແປງໃໝ່ໆເນາະ. ນີ້ແຫຼະ ໃນເຂດຊົນນະບົດນີ້ ນ້ຳນີ້ສະດວກສະບາຍ ບໍ່ໄດ້ເສຍຄ່າ ແລະ ນ້ຳເປັນນ້ຳທຳມະຊາດທັງນັ້ນເລີຍ. ກ່ອນ ໂອ້ ປ່າໄມ້ຢູ່ນີ້ຫັ້ນ ເຂົາເຈົ້າບໍ່ໃຫ້ຕັດເນາະ. ເຂົາໃຫ້ຈົ່ງແບບວ່າບໍ່ໃຫ້ອັນ ບໍ່ຂອງມັນນີ້ບົກແຫ້ງເນາະ. ຈົ່ງໄວ້ຊື່ໆແບບນີ້ເລີຍເນາະ. ແມ່ນ. ຖ້າວ່າມີຄົນທີ່ມາທຳລາຍມາຕັດນີ້ ເຂົາເຈົ້າເຮັດແນວໃດບັດນີ້? ປັບໃໝ. ປັບໃໝໃສ່ຄຸກ. ປະມານນີ້ແຫຼະ. ໂອ້ໂຫ ໄດ້ແລ້ວໂຕໜຶ່ງ. ໂອ້ ນີ້ທຸກຄົນ ນີ້ ນີ້ພາສາເຮົາເອີ້ນວ່າຫຍັງ? ຕີເລ. ຕີເລ. ຕ້ອງຮູ້ໄວ້ເດີທຸກຄົນ ທີ່ຜູ້ໃດຢາກຮຽນເປັນພາສາກະດໍນີ້ ເຂົາເອີ້ນວ່າຕີເລ ມັນພາສາລາວເອີ້ນວ່າກະແລ່ນບໍ ປະມານນີ້ແຫຼະທຸກຄົນ. ເຂົາເອີ້ນວ່າຕີເລ. ຕີເລນີ້ ບາງຄົນວ່າມັນເກີດຈາກ ແມງບົງ. ແມງບົງອີ່ຫຍັງ? ແມງບົງໂຕມັນໃຫຍ່ຫັ້ນນະ ແມ່ນບໍ່? ພາສາເຮົາເອີ້ນວ່າປາຣິອາເຣົາ ນີ້ມັນເກີດຈາກບົງເດ້. ເມື່ອຍທຸກຄົນ. ເຫື່ອໄຫຼໄຂ່ຍ້ອຍອອກໝົດ. ຍັງບໍ່ທັນຮອດ ຍັງອີກ 3 ກິໂລ ຫຼືວ່າປະມານ 2 ກິໂລຫັ້ນແຫຼະ ປະມານນີ້. ແຕ່ວ່າເສັ້ນທາງຍາກ. ພັກຜ່ອນອີກຈຸດທີສອງ ຈຸດທີສອງ ຫຼືວ່າຈຸດທີສາມ ປະມານນີ້ແຫຼະທຸກຄົນ. ເພາະວ່າຢູ່ພຸ້ນລຸ່ມເຮົາພັກຜ່ອນ ເຮົາບໍ່ໄດ້ອັບເດດຄລິບ. ຈຸດນີ້ເປັນຈຸດທີສາມ ເມື່ອຍ ແຕ່ວ່າຍັງບໍ່ທັນຮອດ ຍັງອີກຈຸດສຸດທ້າຍ ກໍຄືຮອດບ່ອນທີ່ພັກຂອງເຮົາເລີຍນະ. ຕອນນີ້ຈັກໂມງ? 1 ໂມງປາຍແລ້ວ. 1 ໂມງປາຍ. ເຮົາອອກແຕ່ພຸ້ນຈັກໂມງບໍ່ຍາ? 11 ໂມງ. ພໍດີເຮົາໃຊ້ເວລາ 3 ຊົ່ວໂມງເນາະ ແຕ່ວ່າຍັງບໍ່ທັນຮອດທຸກຄົນ. ໂອ້ຍ ເອົາ ພັກຜ່ອນກິນນ້ຳກິນໃນກ່ອນທຸກຄົນ. ພັກຜ່ອນໃຫ້ລະບາຍຄວາມຮ້ອນກ່ອນ. ເຕັມເດີ ທຸກຄົນ ເຂົ້າໄປ ໄປ ໄປ. ອັນນີ້ຈະເປັນຄາບສັດກິນເດ້. ເອົາມາເດີຈານເດີ. ນີ້ອະໄລ? ຢ້ານວ່າຕູ້ເງິນໄດ້ກິນ. ນີ້ທຸກຄົນ ນີ້ ປາ ພວກຫຼາຍນີ້ ນີ້ ນີ້ທຸກຄົນ. ເປັນແມງຈ້າ. ນີ້ຫາກິນໃໝ່ໆເລີຍເດ້. ປາ ທຸກຄົນ ຈັກສັດອີ່ຫຍັງວະກິນນີ້. ໂອ້ ດິບກໍຍັງມັນກິນໄດ້. ຈັກມັນຈະກິນກາງຄືນບໍ່. ໂອ້ໂຫ. ໂອ້ ຕົວນີ້ສຸກແລ້ວ ສຸກຕົວນີ້ ນີ້ສຸກແລ້ວ. ໂອ້ ທຸກຄົນ ໝານໆແຫຼະນີ້ ເຈີຂອງແທ້ແລ້ວທຸກຄົນ ນີ້. ໂອເຄ ຢູ່ນີ້ເລີຍເນາະ ເຫັນບໍ່? ໂອເຄ ທຸກຄົນ ຕອນນີ້ເຮົາສອງຄົນກຳລັງຮອດສະຖານທີ່ທີ່ເຮົາຢາກພັກຢາກເຊົາທຸກຄົນ. ຕອນນີ້ເຮົາມີຂອງກິນ ເພາະວ່າເຮົາມາແຕ່ເຮືອນນີ້ກະກິນເຂົ້າຢູ່ ແຕ່ວ່າບໍ່ແຊບ ເນື່ອງຈາກອາຫານກະມັນບໍ່ຖືກປາກ ກໍເລີຍຮູ້ສຶກຢາກອາຫານດຽວນີ້ນະ. ແຕ່ໂຊກດີເຮົາໝານໝາກໝີ່ໂຕມັນສຸກຢູ່ຕົງນີ້ ແຕ່ວ່າເຮົາໃຫ້ເພິ່ນເກັບ ແຕ່ວ່າເພິ່ນເກັບບໍ່ໄດ້ ເພາະວ່າມັນສູງກວ່າ. ໂອ້ຍ ໂອ້ຍ ໂອ້ໂຫ ຍັງກະສຸກຢູ່ ແຕ່ວ່າມັນບໍ່ຄັກປານໃດ. ເອົາມາ ກຳນີ້ແຫຼະ. ນີ້ ໂອ້ໂຫ ນີ້ ໂອ້ ສຸກ ແຕ່ວ່າມັນບໍ່ຂະໜາດເທື່ອ ມັນສຸກດີເລີຍ. ໂອເຄ ເຫັນແລ້ວ. ແຊບ ແຊບ ແຊບບໍ່? ອຽມ ອຽມ. Hana ko lipo meson. Mahana pertuan hai. Te me la itu. Ăn tiệm mình sốt đỏ. Mà pe bara. Hai pe đặt hai mẹ đi đó. Tao nhớ cái nhẹ. Boleh, okey. Kat. Okey. ມີເສື້ອກັນຝົນ ປ້ອງກັນຢ້ານມັນຝົນຕົກທຸກຄົນ. ໂອ້ໂຫ ມີໂຄມໄຟ ເພາະວ່າເວລາກາງຄືນ. ອັນນີ້ກໍຄືງົບປະມານນະ. ມີແຕ່ຕຸກດຽວສອງຄົນກິນ. ເຮົາບໍ່ຮູ້ວ່າຊິກິນຈັ່ງໃດໃຫ້ມັນພໍ. ນີ້ຄືອູ່ ເຮົາບໍ່ໄດ້ເຮັດຫຼັງຄາຫຍັງ ມີແຕ່ປູກອູ່. ໂອ້ໂຫ ນີ້ກະທິງແດງນີ້ຂາດບໍ່ໄດ້ນະ. ເຮົາລຸຍ ເຮົາກໍຕ້ອງກິນກະທິງແດງນີ້ໄດ໋. ນີ້ສອງປ໋ອງ ສອງຄົນນະ. ນີ້ກະທິງແດງ ເປັນສິນຄ້ານຳເຂົ້າມາຈາກປະເທດໄທ. ໂອເຄ ເອົາ ປະມານນີ້ແຫຼະ. ນີ້ກໍຄືສະບຽງອາຫານຄາບເຊົ້ານະ ເປັນເຂົ້າໜຽວ. ເຮົາລາມເອົາແຫຼະ ບໍ່ມີໝໍ້ ເຮົາລາມເອົາທຸກຄົນ ມື້ອື່ນ. ແລະ ສຳລັບຄາບແລງນີ້ ເຮົາກະເອົາເຂົ້າໄປນຳ ເຂົ້າໂຕມັນສຸກແລ້ວນະ ເຮົາກໍຈະກິນເຂົ້າໂຕນັ້ນແຫຼະ. ໂອເຄ ຕອນນີ້ເຮົາຢາກຈະປູກເປ ໃຫ້ແລ້ວ ເຮົາຢາກສອນໃຫ້ພີ່ນ້ອງວິທີໃນການປູກເປແບບງ່າຍໆ ທຸກຄົນ. ກໍຄືເປັນວິທີຂອງປະທານລຸງໂຮຕອນສະໄໝສົງຄາມ ທີ່ເພິ່ນສອນພວກທະຫານນະ ປູກເປແບບງ່າຍໆ ແລະ ແກະງ່າຍ ປູກງ່າຍຫັ້ນນະ. ໂອເຄ ເບື້ອງນີ້ເຮົາປູກແລ້ວ ເບື້ອງນີ້ມັນຍັງອີກ ນີ້ນະ ນີ້ວິທີປູກກ່ອນ ວິທີມັດ ມັດແບບງ່າຍໆ ແລະ ແກະງ່າຍໆເດີ. ນີ້ ເຮົາເອົາແບບນີ້ແຫຼະທຸກຄົນ. ນີ້ກະບໍ່ມີ ວິທີນີ້ຈະເປັນວິທີງ່າຍໆ ທຸກຄົນ. ນີ້ເຫັນບໍ່ ແບບນີ້ນະ. ເຫັນຄັກແລ້ວບໍ່? ນີ້ ເອົາໃນນີ້ ເອົາໃນນີ້. ບາງຄົນກໍຈະເອົາໃນນີ້ເລີຍກໍໄດ້ນະ ແຕ່ວ່າເຮົາຢາກໃຫ້ມັນລີດແທ້ ເອົາໃນນີ້ເລີຍ. ອັນນີ້ບໍ່ຕ້ອງກ່ຽວນີ້ ເອົາແບບນີ້ເລີຍ ປຶບ ນີ້ ເບິ່ງນີ້ ເອົາຕຸດນີ້ກ່ອນເດີ ເອົາຕຸດຕົວນີ້ກ່ອນ ເອົາຕຸດນີ້ ເຫັນບໍ່? ນີ້ ຕົວນີ້ແຫຼະ ຍົກນີ້ ເປັນອັນໃດ ອັນໃດນີ້ ໃຫ້ມັນໄດ້ນີ້ນະ. ແລ້ວເຮົາມາເອົາແບບນີ້ ໂອເຄ ໃສ່ມາດຶງນີ້ ດຶງ ງ່າຍ ເຮົາແກະມີແຕ່ດຶງຕົວນີ້ ແກະແລ້ວເຮົາດຶງຕົວນີ້ ດຶງ ເອົາດຶງຕົວນີ້ ດຶງນີ້ ນີ້ແກະງ່າຍນະ. ເວລາເຮົາມັດກໍເອົາດຶງຕົວນີ້ ນີ້ເຮົາເອົາຂຶ້ນແບບນີ້ ນີ້ ຕົວນີ້ມັນທັບໃນນີ້ ມັນບໍ່ຫຼຸດງ່າຍນະ. ໂອເຄ ໄດ້ສ່ຳນີ້ແຫຼະ. ອັນນີ້ກໍເປັນບົດຮຽນໜຶ່ງທີ່ເຮົາໄດ້ຈາກປະທານລຸງໂຮນະ ຕອນເຮົາເປັນທະຫານແຕ່ກີ້ນະ ຕອນເຮົາເປັນທະຫານ ມັນກໍຈະເປັນໄຟແສງໂຊລາເຊວເວລາກາງຄືນ ເຮົາຈະໃສ່ອັນນີ້ນະ ເຮົາຕໍ່ໃຫ້ມັນສະຫວ່າງທຸກຄົນ ເພາະວ່າເຮົານອນນະຄືນນີ້. ເພິ່ນຈະກຽມຕັດຟືນ ມາ ລະຕັດຫ້ອງກິນລະ ເບືອກັນ ຫ້ອງກິນລະ ເບືອກັນ ເອົາດາ ເອົາດາ ກະຊາກກັນເດ້. ໂອເຄ ເອົາ ຕອນນີ້ເຮົາເລີ່ມໄປຫາສະຖານທີ່ທີ່ເຮົາລໍຖ້າເບິ່ງກະຮອກມາກິນຫັ້ນນະ. ເບິ່ງ ມັນມີຄາບມັນກິນຫັ້ນນະທຸກຄົນ ມີຫຼາຍອີ່ຫຼີ ບໍ່ຮູ້ວ່າກະຮອກບໍ່ ແຕ່ວ່າໂຕເງັນບໍ່ ກໍປະມານນີ້. ເຮົາໄປຊອກຫາສະຖານທີ່ກ່ອນ ມັນເໝາະຢູ່ບ່ອນໃດ ເຮົາຕ້ອງຊອກຫາ. ນີ້ ນີ້ຈະເປັນໝາກຕົວນັ້ນ ໝາກຕົວນັ້ນ. ໂອ້ ເຮົາຊ້ອນໂຕຢູ່ບາດນີ້ ຊ້ອນຢູ່ນີ້ແລ້ວເດ້. ນີ້ກໍເໝາະກັບອັນນີ້ເລີຍ. ໂອເຄ ຕອນນີ້ເຮົາເຮັດຈຸດທີ່ເຮົາຕ້ອງຊ້ອນໂຕໃຫ້ມັນລຽບຫັ້ນນະ ເພື່ອປ້ອງກັນບໍ່ໃຫ້ ກະຮອກບໍ ຫຼືວ່າສັດອີ່ຫຍັງຕ່າງໆ ທີ່ເຂົ້າມາກິນໝາກມີອັນນີ້ນະທຸກຄົນ ແຕ່ວ່າມັນໄປທາງໃດຫັ້ນນະ ເຮົາກໍຕ້ອງຊ່ອນແບບນີ້ນະ ໄປຢູ່ຂ້າງໃນຫັ້ນນະ. ໂອເຄ ປະມານນີ້ແຫຼະທຸກຄົນ ດຽວເຮົາມາລຸ້ນນຳກັນວ່າເຮົາຈະໄດ້ບໍ່ຫັ້ນນະ. ສຳລັບໃນຄລິບນີ້ນະທຸກຄົນ ເຮົາຈະໄດ້ຫຍັງແດ່ອາຫານນະທຸກຄົນ. ດຽວນີ້ເຮົາກໍກຳລັງຊອກຫາອາຫານກິນ ເພາະວ່າເຮົາບໍ່ມີອາຫານກິນ ມີແຕ່ອັນນັ້ນ ມີແຕ່ເຂົ້າທຸກຄົນ ເລີຍທີມງານຂອງເຮົາກໍຕ້ອງຫາອາຫານກິນກ່ອນນະ. ດຽວນີ້ກໍປະມານເວລາຈັກໂມງແລ້ວ? ນີ້ 4 ໂມງແລ້ວທຸກຄົນ 16 ໂມງ 00 ພໍດີ 4 ໂມງ ເຮົາກໍຕ້ອງເລີ່ມກຽມທຸກສິ່ງທຸກຢ່າງແລ້ວນະ. ຕອນນີ້ເຮົາບໍ່ໄດ້ຫຍັງທຸກຄົນ ນີ້ມີແຕ່ອັນອາຫານຄາບແລງນີ້ໄດ໋ ແລ້ວໂຕໜຶ່ງກະແລ່ນຫັ້ນນະ ນີ້ເປັນອາຫານຄາບແລງແລ້ວມື້ນີ້. ໂອ້ ໂຊກບໍ່ໝານເດ້ທຸກຄົນ ເອົາໄວ້ຢູ່ນີ້ກ່ອນ ຖ້າດັງໄຟກ່ອນ ໃຫ້ມັນລຸກກ່ອນ ແລ້ວຈະຄ່ອຍເຮັດອາຫານການກິນ ປີ້ງນົກອັນນີ້ແຫຼະທຸກຄົນ ກິນເອົາ. ຕອນນີ້ຮອດບັນຍາກາດຍາມກາງຄືນທຸກຄົນ ເຮົາບໍ່ໄດ້ນົກນະ ບໍ່ໄດ້ກະຮອກນະທຸກຄົນ ໄດ້ແຕ່ວ່ານົກເຫຼືອງສອງໂຕກັບກະແລ່ນ ເພາະວ່າມັນກິນຄາບ ມັນກິນກະມີຫຼາຍຢູ່ທຸກຄົນ ເຮົາບໍ່ຮູ້ວ່ານົກອີ່ຫຍັງໄປກິນຫັ້ນນະ ສັດອີ່ຫຍັງ ເຮົາບໍ່ຮູ້ວ່າ ເຮົາກໍຍັງລໍຖ້າຄືນນີ້ ຖ້າວ່າມັນມາ ນັບຈະປະມານ 12 ໂມງພຸ້ນແຫຼະທຸກຄົນ ເຮົາກໍຕ້ອງ ເພາະວ່າເຮົາກະນອນຢູ່ນີ້ເລີຍກັບນ້ອງເຂີຍ ຢູ່ນີ້ເຮົາກະຢາກປີ້ງນົກກິນເຮັດອາຫານ ແຕ່ວ່າເຮົາບໍ່ໄດ້ອັນນັ້ນ ບໍ່ໄດ້ລ່າມເຂົ້າທຸກຄົນ ເພາະວ່າເຮົາມີເຂົ້າທີ່ເຮົາເອົາມາແຕ່ເຮືອນພຸ້ນແຫຼະນະ ກໍເລີຍເຮົາບໍ່ໄດ້ລ່າມເຂົ້າ ບັນຍາກາດລ່າມເຂົ້າເຮົາບໍ່ໄດ້ເຮັດ ແລະ ມື້ອື່ນບາງເທື່ອເຮົາເຮັດເຂົ້າລ່າມນະ ລ່າມໃສ່ກະບັງນີ້ແຫຼະ ເພາະວ່າບໍ່ມີໝໍ້ນະ ແລະ ມື້ອື່ນເຮົາບໍ່ຮູ້ວ່າເຮົາຈະໄດ້ອາຫານອີ່ຫຍັງນະທຸກຄົນ ສະແດງວ່າເຮົາໃສ່ໜຶ່ງຄືນ ແລະ ມື້ອື່ນເຮົາກະບັນຍາກາດຍາມເຊົ້າແລ້ວກັບເລີຍ ປະມານນີ້ແຫຼະທຸກຄົນນະ. ຕອນນີ້ເຮົາກຳລັງຫຼົກຂົນນົກນີ້ກ່ອນນະ ແລະ ອັນ ຈີ່ກະແລ່ນກ່ອນ ຈີ່ຂົນມັນໃຫ້ມັນລຽບຮ້ອຍ ແລະ ປີ້ງເອົາ ເຮັດອາຫານການກິນ ມີແຕ່ຈ້ຳແຈ່ວ ແລະ ມື້ນີ້ປີ້ງເອົານີ້ແຫຼະ ໄມ້ເຮົາສຽບປີ້ງນີ້ແຫຼະທຸກຄົນນະ. ຈັກມັນມາຈັກບໍ່ກໍບໍ່ຮູ້ ມາບໍ່ມາກໍຢ່າ ພໍໄດ້ບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ຕົວລາວເລີຍ ໂອເຄເນາະ ໂອເຄ. ນີ້ສິ່ງທີ່ເຮົາຂາດບໍ່ໄດ້ ກິນຈັກໜ້ອຍກໍອັນນີ້ແຫຼະຂອງແກມເນາະ. ທຸກຄົນ ພາກນັ້ນຈະມີສຽງ ໂອ້ ວ່າມັນສຽງຫຍັງ? ຫັ້ນ ຍິນບໍ່? ມັນເໝືອນເຂົ້າໃກ້ກ້ອນຫີນນະ. ປະມານນັ້ນທຸກຄົນ. ນີ້ ໂອ້ ຂົນລຸກເລີຍ. ເປັນໃດ ໄດ້ຍິນຄືກັນບໍ່? ໂອ້ ທາງໃດ ທາງໃດສຽງ? ແນ່ ເອົາ ເປັນຈັ່ງໃດວະ? ກະຢ່າແລ້ວທຸກຄົນ ມີແຕ່ລໍຖ້າເບິ່ງວ່າແມ່ນຫຍັງ. ໂອ້ໂຫ ໂອ້ ດັງແຮງ. ມີອະໄລ? ສຽງອະໄລວະ? ເປັນອາຫານຂອງພົກທັງນັ້ນເລີຍ. ໄປຕັດໃບນີ້ກ່ອນ ຢາກປູແຫຼະ ກິນເຂົ້າເດ້. ມັນເຕະ ນຳເນາະ ເຕະ ໂອເຄ ປະມານນີ້ແຫຼະ ເລີ່ມຮັບປະທານອາຫານບັດນີ້. ປູພື້ນ ຢ້ານມັນເປາະມັນເປື້ອນ ກິນແລ້ວກໍສະດວກສະບາຍ. ເຮົາຍົກຖິ້ມນະທຸກຄົນ. ນີ້ເມນູອາຫານ ນີ້ສິ່ງທີ່ຂາດບໍ່ໄດ້ ອັນນີ້ເຂົ້າຈ້າວ ທຸກຄົນ ຈະໄດ້ກິນໂຄກບໍ່? ກິນອັນນີ້ ກິນບໍ່ຮຸກເນາະ. ເອົາກິນບໍ່ຮຸກກ່ອນ ກິນກະທິງແດງ ກິນກະທິງແດງ. ນີ້ ສອງໂຕ ສອງໂຕກະທິງແດງ ສາມປອງເນາະ ສາມປອງສັດ ສາມປອງອາຫານກິນ. ເຂົ້າ ແລະ ໂອເຄ ກິນເຂົ້າກ່ອນທຸກຄົນ ຫິວເຂົ້າແລ້ວເດ້ ຢາກອາຫານບັດນີ້. ໂອ້ ອຸປະກອນນີ້ຄົບສຸດ ທຸກສິ່ງທຸກຢ່າງເລີຍ. ໂອເຄ ອັນນີ້ເລີຍເນາະ. ຮຽບຮ້ອຍ. ອັນນີ້ໝາກພິກ ແຈ່ວ ພາສາເອີ້ນວ່າຕ້ຽວ. ພາສາເຜົ່າເຮົາວ່າຕ້ຽວນີ້. ຕ້ຽວກໍເປັນຕາແຊບນະທຸກຄົນນີ້. ມາເດີ ມາເດີ. ມາກິນນຳກັນທຸກຄົນ ຍາມອາຫານກາງຄືນ. ມາທຸກຄົນ ມາກິນເຂົ້າ. ກິນທຸກຄົນ. ເປັນຕາແຊບເລີຍນີ້. ອາຫານຍາມກາງຄືນກໍປະມານນີ້ ເວລາເຮົາເຂົ້າປ່າເຂົ້າດົງ ອາຫານມັນບໍ່ອຶດຢູ່ແຖວນີ້ເນາະ. ຜັກບົວ ຜັກບົວນີ້ເປັນຜັກທີ່ເຮົາຂາດບໍ່ໄດ້ເດ້. ຖ້າເຮົາຂາດນີ້ກໍກິນເຂົ້າບໍ່ແຊບເນາະທຸກຄົນ. ເປັນຈັ່ງໃດ ແຊບບໍ່? ອ່ຽມ ອ່ຽມເນາະ. ອ່ຽມເປັນພາສາເຮົາເດ້ ອ່ຽມ. ພາສາເຂົາກໍໂດ. ຖ້າເປັນພາສາລາວຫວຽດນາມນີ້ ຫວຽດນາມເອີ້ນວ່າງ່ອມ. ພາສາລາວກັບພາສາໄທເອີ້ນວ່າແຊບ ຫຼືວ່າອະຮ່ອຍ ປະມານນີ້. ພາສາອັງກິດເອີ້ນວ່າ Let's go. ຍັງມີໂຄກອີກເດ້ ແຕ່ວ່າໂຄກເຮົາບໍ່ກິນ ກິນແຕ່ອັນນີ້ກ່ອນ. ອັນນີ້ບໍ່ໄຕເຕີຍນະ ເອົາກໍລະກັນເນາະ ໂຕບໍ່ໄຕກໍບໍ່ໄຕເຕີຍ. ມັນຈະບໍ່ສຳຜັດອັນນີ້ນະ. ເອົາຄຳໄປອັນ ຕອນນີ້ເຮົາເລີ່ມພັກຜ່ອນທຸກຄົນ ຢາກນອນພັກຜ່ອນກ່ອນ ເມື່ອຍ ຂຶ້ນແຕ່ພຸ້ນຫັ້ນ ບໍ່ຄືພູຜາປ່າໄມ້ແຖວເຂດທົ່ງເຂດພຽງຫັ້ນນະ ເອີ້ນຊື່ໆພູຫັ້ນນະ ແຕ່ວ່າມັນເປັນທົ່ງພຽງ ແຕ່ວ່າຢູ່ເຂດນີ້ ໂອ້ຍ ພູກໍຄືພູອີ່ຫຼີຫັ້ນແຫຼະທຸກຄົນເນາະ ເສັ້ນທາງກໍສູງຊັນນະ ໃນການເດີນໄປນີ້ ຖ້າຄົນທີ່ບໍ່ເຄີຍລຸຍ ແບບວ່າບໍ່ເຄີຍເຂົ້າປ່າເຂົ້າດົງ ອາດຈະມັນບໍ່ລອດນະ ເຄີຍຂັບລົດອີ່ຫຍັງຕ່າງໆປະມານນີ້ ແຕ່ວ່າເຮົາກໍເປັນຄົນກໍລຶ້ງກັບອັນນີ້ຢູ່ ກໍຍັງເມື່ອຍນະທຸກຄົນ ນີ້. ແຕ່ສຳລັບ EP ນີ້ກໍເອົາຈາກສ່ຳນີ້ກ່ອນ ແຕ່ວ່າເຮົາຍັງນອນຢູ່ນີ້ ແລະ ມື້ອື່ນເຮົາຈະສືບຕໍ່ເບິ່ງວ່າມີນົກໄປກິນບໍ່ ປະມານນີ້ແຫຼະທຸກຄົນ. ໂອເຄທຸກຄົນ ໄວ້ເຈີ EP ຕໍ່ໄປອີກ ບາຍບາຍທຸກຄົນ.